ສະບາຍດີເນາະ ມື້ນີ້ເຮົາຈະມາສອນວິທີການໃຊ້ງານແອັບປູກຕົ້ນໄມ້ເນາະ ເຊິ່ງວ່າມີຄົນສ່ວນຫຼາຍຖາມມາວ່າໃຊ້ແບບໃດເນາະ. ມື້ນີ້ແອັດເລີຍຈະມາບອກເນາະ ວິທີການໃຊ້ງານຂອງແອັບຕົວນີ້ເນາະ. ໜ້າທຳອິດນີ້ເນາະ ກໍຈະເປັນໜ້າຫຼັກຂອງແອັບເລີຍເນາະ. ໃນນີ້ຈະມີຢູ່ຝາກເງິນເນາະ ຕົວນີ້ຝາກເງິນ ຝາກເພື່ອເງິນເຂົ້າແອັບເນາະ ເພື່ອວ່າໄປອັບເກຣດຕົ້ນໄມ້ເຮົາເນາະ. ແຕ່ວ່າແອັດບໍ່ຄ່ອຍແນະນຳເນາະ ເພາະວ່າແອັບນີ້ຫຼິ້ນຟຣີໄດ້ເນາະ. ຕົວທີສອງນີ້ແມ່ນໂໝດຖອນເງິນເນາະ. ຕົວທີສາມນີ້ແມ່ນທີມຂອງເຮົາເນາະ. ເຮົາກົດເຂົ້າໄປເບິ່ງເນາະ ທີມຂອງເຮົາຈະຕາມນີ້ເນາະ. ເຊິ່ງວ່າຖ້າເຮົາເຊີນລູກທີມມາຫຼາຍໆເນາະ ເຮົາຈະມີເປີເຊັນຈາກການຫົດຕົ້ນໄມ້ຂອງລູກທີມເຮົາເນາະ. ຈະເຮັດໃຫ້ຕົ້ນໄມ້ເຮົາໃຫຍ່ໄວ ແລ້ວກະສ້າງລາຍໄດ້ໃຫ້ເຮົາໄດ້ໄວເນາະ. ໃນໜ້າຕໍ່ໄປເນາະ ຈະເປັນໜ້າທຸລະກຳເນາະ. ທຸລະກຳນີ້ເນາະ ໜ້ານີ້ຈະແມ່ນໜ້າທີ່ວ່າຊື້ຂາຍພະນັກງານເນາະ. ນີ້ແມ່ນລາຄາປັດຈຸບັນເນາະ ລາຄາຂອງພະນັກງານເນາະ ຕໍ່ໜຶ່ງເນາະ ຫົວໜ່ວຍ ລາຄາຊື້ ແລ້ວກໍລາຄາຂາຍເນາະ. ຂາຍກໍແມ່ນຕົວນີ້ເນາະ ຊື້ກໍແມ່ນຕົວນີ້ເນາະ. ເຊິ່ງວ່າລາຄາປັດຈຸບັນກໍຈະຢູ່ນີ້ເນາະ. ຄ່າທຳນຽມນີ້ເນາະ ກໍຊິ 2 ເປີເຊັນເນາະ ແລ້ວກໍຕາມນີ້ເລີຍເນາະ. ເຊິ່ງວ່າພະນັກງານນີ້ເຮົາຊິໄດ້ມາຈາກໃສເນາະ? ເຮົາຊິໄດ້ມາຈາກການຫົດຕົ້ນໄມ້ແຕ່ລະມື້ເນາະ ເຂົ້າໄປປະມານໜຶ່ງເນາະ. ເຊິ່ງວ່າຕົ້ນໄມ້ເຮົານີ້ ເຮົາຕ້ອງຫົດແຕ່ລະມື້ເນາະ. ເຊິ່ງວ່າແຕ່ລະມື້ທີ່ເຮົາຫົດຈະໄດ້ເປັນພະລັງງານເນາະ ພະລັງງານຈາກຕົ້ນໄມ້ເນາະ ຈະຂຶ້ນຢູ່ນີ້ເນາະ. ເຊິ່ງວ່າເຮົາເອົາພະລັງງານນີ້ໄປຂາຍ ແລ້ວກໍແລກເປັນເງິນໄດ້ເນາະ. ເຊິ່ງວ່າລາຍລະອຽດການຫົດ ຫຼືວ່າລາຍລະອຽດຕ່າງໆເນາະ ກໍຈະຢູ່ໃນປຶ້ມຕົວນີ້ເລີຍເນາະ. ກົດເຂົ້າມານີ້ເນາະ ກໍຈະເຫັນລາຍລະອຽດຕ່າງໆເນາະ ທີ່ວ່າຂຶ້ນມາເນາະ. ສ່ວນຕົວນີ້ເນາະ ຈະເປັນໜ້າທີ່ວ່າລາຍລະອຽດທີ່ວ່າການປູກຕົ້ນໄມ້ເຮົາເນາະ ແລ້ວກະລາຄາທີ່ວ່າເຮົາຕ້ອງອັບເກຣດເນາະ ຫຼືວ່າແຕ່ລະເລເວວເນາະ ທີ່ວ່າເຮົາຈະອັບເນາະ ຈະມີລາຍລະອຽດຕາມນີ້ເນາະ ໃຫ້ອ່ານເບິ່ງເດີ. ເອົາໄປເນາະ ໜ້າທີສີ່ເນາະ ຈະເປັນໜ້າລາຍລະອຽດເນາະ. ລາຍລະອຽດນີ້ຈະເປັນການທີ່ວ່າເຮົາຝາກ ຫຼື ຖອນເງິນ ຈະເປັນຄ້າຍໆແບບປະຫວັດການຖອນການຝາກເລີຍເນາະ ຈະມາຢູ່ໃນນີ້ເບິດເນາະ ທຸລະກຳຕ່າງໆເນາະ. ແລະ ໜ້າສຸດທ້າຍເນາະ ໜ້າບັນຊີຂອງເຮົາເນາະ. ອັນນີ້ເນາະ ຈະເປັນໜ້າທີ່ວ່າລາຍລະອຽດທັງໝົດເນາະ. ໃນນີ້ເນາະ ຈະເປັນຝາກເງິນເນາະ ຝາກເງິນກະຄືກັນກັບໜ້າທຳອິດເນາະ ຖອນເງິນຄືກັນເນາະ. ແລ້ວກະຕົວນີ້ເນາະ ສົ່ງເສີມການປູກເນາະ. ຕົວນີ້ເນາະ ຈະເປັນໜ້າທີ່ວ່າກວດສອບເບິ່ງຜູ້ທີ່ວ່າຫົດກົກໄມ້ແຕ່ລະວັນເນາະ ເຊິ່ງວ່າລູກທີມເຮົາຫົດເນາະ ແຕ່ລະວັນເນາະ. ຖ້າວ່າມື້ນີ້ບໍ່ໄດ້ຫົດເນາະ ກໍຈະຂຶ້ນແບບນີ້ເນາະ ໄມ້ເນາະ. ຖ້າວ່າໃຜທີ່ຫົດເນາະ ກໍຈະເປັນແບບນີ້ເນາະ ໃສ່ເນາະ. ກໍຈະມີລາຍລະອຽດຕ່າງໆເນາະ ຜູ້ທີ່ຫົດ ແລະ ຜູ້ບໍ່ໄດ້ຫົດເນາະ. ຈາກນັ້ນທີມເນາະ ທີມກໍຈະແມ່ນທີມຂອງເຮົາແຫຼະເນາະ ຄືໜ້າທຳອິດເນາະ. ຕົວທີສາມເນາະ ລາຍລະອຽດ USDT ເນາະ ກໍຈະເປັນລາຍລະອຽດຂອງທຸລະກຳການເຮັດເງິນຂອງເຮົາເນາະ ການຖອນການຝາກເງິນຂອງເຮົາເນາະ. ພະລັງງານເນາະ ພະລັງງານນີ້ກໍຈະເປັນໜ້າທີ່ວ່າເຮົາຫົດກົກໄມ້ແຕ່ລະມື້ເນາະ ເຮົາກໍຈະໄດ້ພະລັງງານເນາະ ກໍຈະມາຂຶ້ນຢູ່ໜ້າຕົວນີ້ເນາະ ແຕ່ລະມື້ທີ່ເຮົາຫົດເນາະ. ໜ້າປະກາດເນາະ ຈະເປັນລາຍລະອຽດຕ່າງໆເນາະ ທີ່ວ່າໃຫ້ເຮົາສາມາດຕິດຕາມໄດ້ເນາະ. ຕົວນີ້ກໍແກ້ໄຂລະຫັດເຂົ້າສູ່ລະບົບເນາະ ກໍສາມາດແກ້ໄຂໄດ້ເນາະ ລະຫັດທີ່ວ່າເຮົາເຂົ້າສູ່ລະບົບເນາະ ແລ້ວກໍແກ້ໄຂລະຫັດຜ່ານຊຳລະເງິນເຮົາເນາະ. ມາໜ້າສຸດທ້າຍເນາະ ໜ້າແບ່ງປັນເນາະ ແບ່ງປັນນີ້ຈະເປັນໜ້າທີ່ວ່າໃຫ້ເຮົາເຊີນເພື່ອນເນາະ ຫຼືວ່າແນະນຳໝູ່ເນາະ ເຮົາກໍຈະໄດ້ເປີເຊັນຈາກໝູ່ເນາະ ຈາກການຫົດກົກໄມ້ຂອງໝູ່ແຕ່ລະວັນເນາະ ຈະເຮັດໃຫ້ຕົ້ນໄມ້ເຮົາໃຫຍ່ໄວ ແລ້ວກະສ້າງລາຍໄດ້ໃຫ້ເຮົາໄດ້ໄວເນາະ ສຳລັບການແນະນຳໝູ່ເນາະ. ເຊິ່ງວ່າໃນແອັບນີ້ເນາະ ຫຼັກໆແລ້ວນີ້ແມ່ນການຫົດກົກໄມ້ເນາະ ແລ້ວກະເຊີນເພື່ອນເນາະ ເຊິ່ງວ່າຖ້າເຮົາເຊີນເພື່ອນຫຼາຍໆນີ້ ກໍຈະມີເປີເຊັນຈາກເພື່ອນເນາະ ແລ້ວກະເຮັດໃຫ້ຕົ້ນໄມ້ເຮົາໃຫຍ່ໄວ ສາມາດອັບເດດເລເວວໄດ້. ຖ້າເຮົາສາມາດອັບເດດເລເວວໄດ້ ກ ກໍຈະໄດ້ເປັນພະລັງງານເນາະ. ໜຶ່ງພະລັງງານຈະໄດ້ຢູ່ປະມານ 3 ຫຼຽນເນາະ 3.2 ຫຼຽນເນາະ ກໍປະມານນີ້ເນາະ. ຖ້າວ່າໃຜສົນໃຈລາຍລະອຽດຕ່າງໆ ກໍສາມາດສອບຖາມທາງ WhatsApp ໄດ້ເນາະ ເຊິ່ງວ່າເບີ WhatsApp ກໍຊິຖິ້ມໄວ້ດ້ານລຸ່ມເນາະ ກໍສາມາດຕິດຕາມໄດ້ເນາະ.